ສະບາຍດີ ມື້ນີ້ເຮົາຊິມາກິນຕຳໝາກຍົມແຊບໆ ຄົນດຽວຊິວໆ. ອັນນີ້ຈະແມ່ນໃບໝາກຍົມ. ມາ ເຮົາມາກິນກັນເລີຍ. ຊິມເບິ່ງກ່ອນ. ແຊບຄັກ ເບິ່ງໄວ້. ແຊບຫຼາຍຄັກ ແຊບຄັກຂະໜາດ. ສົ້ມ ເຮັດເອງກິນເອງ. ບໍ່ມີຄົນກິນນຳ. ຄຳໃຫຍ່ໆ. ໃບໝາກຍົມແຊບໆ. ໄປລັກໝາກຍົມເຂົາມາເດີ້ ບໍ່ແມ່ນໝາກຍົມເຮົາ. ແຊບຄັກ ແຊບຫຼາຍຄັກ. ຍອດມັນ. ເຈົ້າຂອງຄົນບໍ່ຢູ່ ໄປລັກເອົາເລີຍ ບໍ່ຕ້ອງຢ້ານ. ແຊບ. ຄັນຜູ້ໃດຢາກກໍຂໍໂທດຂໍອະໄພເດີ້ ເຮົາຢາກ. ບໍ່ຕ້ອງວ່າເລີຍເລື່ອງຄວາມແຊບ. 50%. ຄັກ. ເບິ່ງນີ້ ແຊບໆ. ເຫຼືອຢອດດຽວ ໝາກຍົມກະ ແຕ່ໝາກຍົມກະເຫຼືອໜ້ອຍດຽວເນາະ ກະຄ່ອຍໆກິນຄ່ອຍໆໄປ. ສົ້ມ. ນ້ຳມັນແຊບ. ດີ ເຂັ້ມຂຸ້ນດີ. ສຸດຍອດຄວາມສົ້ມ ອັນດັບ 5. ເບິ່ງນີ້ ດຽວອ້າຍຊິກິນໃຫ້ເບິ່ງນີ້. ເອົາບ່ວງຕັກມາກ່ອນ. ແຊບ. ສົ້ມ ເຜັດ ເຜັດສີ່ໜ່ວຍ ເຜັດ ເຜັດແຮງ ແຕ່ກໍເຜັດຢູ່ເດ້ ບໍ່ຕ້ອງປະມາດເດີ ເຜັດ ເຜັດສຸດ. ເບິ່ງອ້າຍ ນີ້ ເບິ່ງນີ້ ນີ້ ນີ້ ຄຳນີ້ ຝາກພີ່ຝາກນ້ອງ. ມາກິນສົ້ມນຳກັນເດີອ້າຍ. ບັນຍາກາດກໍຄືຢູ່ໃນເຮືອນ. ແຊບຄັກໆ.